ເຮີ້ຍ ເຮີ້ຍ ແຮງບໍ່ພໍ ແຮງບໍ່ພໍ ເອີຍ ພີ່ນ້ອງເອີຍ ພໍດີຝົນຕົກ ເອົາຢູ່ບໍ່ລົດເດີ ເງິນນະ ງັດຂຶ້ນ ຕົກ 10 ບໍ່? ເອົາ 20 ພັນ ຝົນຕົກແລ້ວກໍຍັງແດດຢູ່ເນາະ ບໍ່ຕ້ອງຕົກຊະ ຄັນເປັນແບບນີ້ກໍໄດ້. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ ພໍດີພໍ່ຊ່າງກັບນ້ອງບຸນທະວີມ້າງລຽບຮ້ອຍແລ້ວ ພີ່ນ້ອງເອີຍ ທາງເທິງ ຍັງແຕ່ວ່າຊິຄ່ອຍໆເດີ ໄວ້ຫຳຢູ່ແມ ຍຸໄປໄວ້ເລີຍເຄື່ອງນະ ເປັນພະຍາງນະປະ ບໍ່ໄດ້ເກັບເຄື່ອງຢູ່ລຸ່ມມາ. ເກັບຕົວມັນດີຫັ້ນນະ. ເອົາ ພໍ່ແມ່ພີ່ນ້ອງເນາະ ກ່ອນອື່ນຂ້າທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ ສະພານບຸນເດີພີ່ນ້ອງເດີ ເປັນຊ່ອງໃໝ່ ພໍດີເພິ່ນມ້າງແລ້ວພີ່ນ້ອງເອີຍເນາະ ເອີຍ ດຳເນີນການໄວແທ້ ພໍ່ ສະບາຍດີເດີພໍ່ເດີ ໂດຍ ໂອ້ຍ ນ້ອງບຸນທະວີ ໄດ້ໃຈຢູ່ແບບນີ້ນະ ເຮັດວຽກເຮັດງານ ຖືວ່າໄດ້ການແລ້ວ. ເຮີ້ຍ ເຮີ້ຍ ແຮງບໍ່ພໍ ແຮງບໍ່ພໍ ເອີຍ ພີ່ນ້ອງເອີຍ ພໍດີຝົນຕົກແລ້ວ ໂອ້ຍ ຝົນຕົກ ພີ່ນ້ອງເອີຍ ເຂົ້າ ເອົາໃນສະກໍ ປ້ອງກັນຢ້ານໄມ້ມັນຊິຕາຍ ພີ່ນ້ອງເອີຍ. ຖືວ່າມື້ນີ້ຈະບໍ່ສຳເລັດພີ່ນ້ອງເອີຍ ການມ້າງ ຈະເປັນມື້ອື່ນຈະສຳເລັດ ມື້ອື່ນພີ່ນ້ອງເອີຍເນາະ ພໍ່ຊ່າງເພິ່ນຊິມາແຕ່ເຊົ້າອີກ ມື້ອື່ນກໍໄດ້. ຮະ ລົດມາ ຄ່ານ້ຳບໍ່? ໂອເຄ ໂອເຄ ໄປຖ້າມາດູ ຕຸກເທົ່າໃດ? ຕຸກ 10 ພັນບໍ່? ຕຸກ 10 ໃຄເອົາຢູ່ບໍ່ລົດນະ? ຫຳ ໃຄເອົາຢູ່ບໍ່ລົດນະເດີ ເງິນນະ ງັດຂຶ້ນ ຕຸກ 10 ບໍ່? ເອົາ 20 ພັນ ມີຫັ້ນແຫຼະ ໄປໃຫ້ເພິ່ນເດີ ພໍດີນ້ອງໆເພິ່ນເອົານ້ຳພີ່ນ້ອງເອີຍເນາະ ນ້ຳຕຸກ 10 ພັນ ພໍດີໃຫ້ບ່າວແກ້ວຈ່າຍໃຫ້ເພິ່ນເລີຍພີ່ນ້ອງເອີຍເນາະ. ມາພີ້ ມາພີ້ ເພິ່ນແບກມາໃຫ້ພີ້ແຫຼະ. ໂອ້ ບໍລິການທັນທີພີ່ນ້ອງເອີຍ ນີ້ມາວາງປະໃສ່ຕັ່ງນີ້ກໍໄດ້ຫຳ. ໂອ້ຍ ຝົນຕົກກໍເລີຍແບກ ຝົນຕົກຫຼາຍແບະ ຍັງວ່າຢູ່. ຝົນຕົກແລ້ວກໍຍັງແດດຢູ່ເນາະ ບໍ່ຕ້ອງຕົກຊະ ຄັນເປັນແບບນີ້ກໍໄດ້. ລົງອະ ບໍ່ຕັ້ງນະ ມັນຊິຫັກ. ນີ້ໆໆ ໂອເຄ ເອົາລົງລຸ່ມໃຫ້ກໍໄດ້. ຂອບໃຈເດີ. ຕຸກ 10 ລະຫວາ? ແມ່ນ ໂດຍໆ ໄດ້ເອົາເງິນນຳນ້ອງເພິ່ນເດີ. ຫຳເອີຍ ເອົາເງິນມາໃຫ້ເພິ່ນແດ່. ພໍ່ຊ່າງເຊົາເມື່ອຍກ່ອນພີ່ນ້ອງເອີຍ ເພິ່ນພັກສາກ່ອນ. ຈ່າຍລະ. ໃຊ່ເພິ່ນວ່າຕຸກ 5,000 ຕຸກ 5,000 ເພິ່ນເວົ້ານະ ຕຸກຫ້າ ເພິ່ນວ່າຕຸກ 5,000 ກີ້ນີ້ນະ 10 ບໍ່? ໂອ້ຍ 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 ໂອ້ ຝົນຕົກປະແດດ ແດດເກັບແບບນີ້ຊ້ຳ ໂອ້ໂທ້ ປະແດດກະແດດ ພັກຜ່ອນສາກ່ອນ ບໍ່ໄຫວ. ຫາຫຍັງຕົ້ນເຄາະ? ໂອ້ຍ ນີ້ມາເຮັດວຽກກ່ອນ. ໂທ້ ເຮັດຫຍັງຫຳ? ງັດທາງຫຼັງມັນອອກຕິ. ຄ່ອຍເຮັດ ຄ່ອຍເຮັດ ໃຈເຢັນ. ຄ່ອຍໆ ຫຳ ຄ່ອຍໆ ມັນລົງ ຢ້ານເຈົ້າຊິລົງນຳ. ໂອ້ຍ ເອົາໄມ້ເດ້ຖັງຫຳເອີຍ. ໄມ້ຖັງລົດ ເພິ່ນຈະເອົາໄມ້ຖັງພີ່ນ້ອງເອີຍເນາະ. ເພິ່ນດຶງ ຝົນກໍຕົກແດ່ພີ່ນ້ອງເນາະ ວ່າຊິໄປຈັບຊ່ອຍກໍໄດ້. ສຽງລົດກະພິລຶກແທ້. ຍັງບໍ່ແລ້ວທາງນັ້ນພີ່ນ້ອງເອີຍ. ໂທ້ ແດດລະພັກຜ່ອນເດີ ແດດນະ ຫຳເອີຍ ແດດລະພັກຜ່ອນໄດ໋ ແດດເຈັບໆນີ້. ວ່າໄປເລີຍວ່າ ມັນໄມ່ເຂົ້າມາເກັບ. ເກັບວ່າ ເກັບເຄື່ອງເບິດກ່ອນ. ຮະ? ນີ້ເຄື່ອງຜູ້ສຸພາບກໍແທ້ ມາແລ້ວຕົວະ ຍາກບໍ່ໄດ້. ວ່າເລືອກໄວ້ໃໝ່ເລີຍ ເອົາ ໂທ້ ພີ່ນ້ອງເອີຍ ເຢັນໆ. ເພາະຜ້າເບິ່ງນັ້ນຄືບໍ່ເຫັນເອົາອອກເລີຍ. ອອກບໍ່ໄດ້ບໍ່? ອັນນີ້ອາບ ນ້ຳ ໄປ. ບໍ່ເຮັດ ບໍ່ເຮັດ ຕົກລົງມານະ ຢຽບນະ. ເຮີ້ຍ. ໄປຫາມເລີຍນະ. ມາ ໃບຈົດໝາຍທີ່ເກົ່າບໍ່ຈັກ. ຈົດໝາຍໃສ່ຜ້າ. ເຈົ້າບໍ່ຮຽນໜັງສື ເຈົ້າອ່ານແລ້ວພໍຮຽນ. ຖາມອ່ານແລ້ວແຫຼະ. ນີ້ ຍັງແກ ຍັງແກເຮືອນ. ໂອ້ ເກັບ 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 ເກັບ. ຈົດໝາຍສະບັບສຸດທ້າຍ ສາຍຟ້າ ຈາກຮຽນໜັງສື. ຄິດຮອດເດີ ສາຍຟ້າ. ໂອ້ ໂອ້ຍ ນ້ອງສາຍຟ້າມີຮອດຈົດໝອກຈົດໝາຍບາດນີ້. ສາຍຟ້າ ສາຍຟ້າ ເກັບລະແມ່ເຄື່ອງນະ ໄວເດ້ ພົດຊິລົງເລີຍຫະ. ພໍ່ຊ່າງຄິດຮອດລັກກີ້ແລ້ວເດ້. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວກໍໂຈະລົງສ່ຳນີ້ກ່ອນ. ອ້າວ ເຮັດແລ້ວ. ເຮີ້ຍ ເອີ ນະ ຄັກແລ້ວບາດນີ້. ເອົາ ຈົບລົງສ່ຳນີ້ກ່ອນພີ່ນ້ອງເອີຍ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍມາສູ່ຄູ່ສູ່ຄົນເດີພີ່ນ້ອງເດີ. ຝາກກົດໄລກົດແຊ ກົດຕິດຕາມຊ່ອງບ່າວແກ້ວສະພານບຸນນີ້ເດີ ພໍ່ແມ່ພີ່ນ້ອງ. ຖືວ່າກະມາຫານ້ອງສາຍຟ້າເລື້ອຍໆ ພີ່ນ້ອງເອີຍເນາະ. ມື້ນີ້ກະມ້າງເຮືອນຫຼັງເກົ່າພີ່ນ້ອງເອີຍ ໃຫ້ນ້ອງພີ່ນ້ອງເອີຍ ແລ້ວກະລຽບຮ້ອຍ. ເອົາ ຢູ່ດີມີແຮງ ໂດຍ ບາຍບາຍ.